ໃນວັນທີ 1 ກໍລະກົດ 2026 ທີ່ບໍລິສັດລັດວິສາຫະກິດຫວຍພັດທະນາ ໄດ້ຈັດພິທີມອບເງິນລາງວັນຢ່າງເປັນທາງການ ໃຫ້ແກ່ຜູ້ໂຊກດີທີ່ຖືກລາງວັນທີ 1 ຂອງຫວຍພັດທະນາ 5/45 ແບບທັນສະໄໝ ງວດທີ 72 ເຊິ່ງອອກໃນວັນທີ 24 ມິຖຸນາ 2026 ທີ່ຜ່ານມາ. ເຊິ່ງຜູ້ທີ່ໂຊກດີແມ່ນທ່ານນາງ ບົວຂາວແກ້ວ ອິນທະລັກ ອາຍຸ 49 ປີ ອາໄສຢູ່ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເຊິ່ງເລກທີ່ຖືກປະກອບມີເລກ 37 ເລກ 3 ເລກ 32 ເລກ 2 ແລະ ເລກ 34 ໂດຍການຊື້ຜ່ານແອັບແຮັບປີ້ 5/45 ເຊິ່ງໄດ້ຮັບມູນຄ່າລາງວັນທັງໝົດ 1,824,380,709 ກີບ, ເຊິ່ງແບ່ງເປັນລາງວັນທີ 1 ມູນຄ່າ 1,824,180,709 ກີບ ແລະ ລາງວັນທີ 3 ມູນຄ່າ 200,000 ກີບ. ຕາມກົດໝາຍອາກອນລາຍໄດ້ສະບັບປັບປຸງໃໝ່ປີ 2025 ຜູ້ທີ່ຖືກຫວຍທີ່ມີມູນຄ່າແຕ່ 10 ລ້ານກີບຂຶ້ນໄປ ຕ້ອງໄດ້ຫັກອາກອນ 5%. ສະນັ້ນ, ຈຳນວນເງິນທີ່ຫັກອາກອນໃນຄັ້ງນີ້ແມ່ນ 91,209,000 ກີບ, ເຊິ່ງຫັກສະເພາະລາງວັນທີ 1. ໃນພິທີມອບຮັບໃນຄັ້ງນີ້ ໃຫ້ກຽດມອບໂດຍທ່ານ ຄັງ ຄິວວອນ ຮອງຜູ້ອຳນວຍການວິສາຫະກິດຫຸ້ນສ່ວນຕົວແທນພິມຈຳໜ່າຍສະຫຼາກພັດທະນາ 5/45 ແລະ ເຂົ້າຮ່ວມເປັນສັກຂີພິຍານໂດຍທ່ານ ສຸບັນ ເພຍສັກຂາ ຮອງຜູ້ອຳນວຍການບໍລິສັດລັດວິສາຫະກິດຫວຍພັດທະນາ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ.